ຫອມແດ່. ທາງນີ້ແດ່ ບັດນີ້ທາງນີ້ ແດ່ ຫອມຄືນບັດນີ້ນະ. ເວົ້າວ່ານີ້ ເຈົ້າໃຫ້ລາວ 20,000 ຂ້ອຍວ່າຍັງບໍ່ພໍ ເຈົ້າໄປໃຫ້ຄົນລາວຫຼາຍກວ່າຫັ້ນ. ແມ່ນ ເນາະ. ລາວວ່າໝົດເປັນແສນ. ໝົດເປັນແສນເລີຍ. ເກັບໄວ້. ເຈົ້າເອົາກັບຜົວເກົ່າເຈົ້ານະ ຂໍອະນຸຍາດຖາມ ເຈົ້າເອົາກັບຜົວເຈົ້ານະ ແຕ່ງເທົ່າໃດສະໄໝນັ້ນນະ? ມັນຕະເຫິງແລ້ວ. 1,000 ບາດໃຊ່ໄໝ? 1,000 ບາດ. ແມ່ນ. ເອົາແສນເດ້ ຊິໄປໃສອີກຢູ່ບໍ່ບັດນີ້ນະ? ຜູ້ນີ້ໄປກໍຊິບໍ່ໄດ້ເອົາ ຢ່າຢູ່ ໄປບວດບໍ່ພີ້? ມັນກໍຊິແມ່ນ. ຢາກຖາມຊຸມເຈົ້າວ່າ ມີໂຄງການທີ່ແບບຢາກມີລູກນຳກັນຢູ່ບໍ່? ຢູ່ກັນມານີ້ ໃຫ້ເມຍເວົ້າເດີ. ຢາກໄດ້ຢູ່ບໍ່ຄົນນ້ອຍນະ? ລົມກັນຢູ່ວ່າ ເຮົາກໍຕ່າງຄົນກໍຕ່າງມີ. ໂອ້ ຕ່າງຄົນກໍຕ່າງມີ. ວ່າລົມກັນວ່າບໍ່ເອົາ. ບໍ່ເອົາ. ຢູ່ນຳກັນສອງເຖົ້ານີ້. ຢູ່ນຳສອງເຖົ້າ. ຢາກໄປໃສ ອາຍຸຫຼາຍແລ້ວ. ເຮົາຢາກ ແມ່ນ ເຮົາຢາກໄປໃສກໍ ໄປໄດ້. ແມ່ນ. ມັນສະບາຍເນາະ. ເພາະວ່າ ແບບວ່າໄປຈ້າງໄປຫຍັງກໍບໍ່ມີລູກມີອັນ. ບໍ່ຢາກມີລູກເປັນພາລະ ເພາະວ່າລູກກໍມີແລ້ວ ໃຫຍ່ໝົດແລ້ວເນາະ. ແມ່ນ. ກັບອີກຢ່າງກໍເຮົາກໍອາຍຸຫຼາຍແລ້ວ ເຮົາກໍເລີຍຢູ່ສອງເຖົ້າກັນ. ລ້ຽງຕົວເອງກ່ອນ. ອາໄສເນາະ. ແລ້ວຊຸມື້ນີ້ອັນ ເຮົາໄປເຮັດວຽກຢູ່ໃສ? ມີບໍ່ ຮັບຈ້າງບໍ່ ຫຼືວ່າແນວໃດ? ກໍມີຢູ່ຕາມບ້ານນະ. ແລ້ວກໍແຕ່ຮອດຍາມໄປກໍໄປ ຮອດຍາມເຂົາຈ້າງກໍໄປ. ຖ້າມີຄົນຢາກຈ້າງຫັ້ນນະ ເພື່ອເຂົາຕິດຕໍ່ມາຈ້າງໄປບໍ່? ຕ່າງຈັງຫວັດໄປຢູ່. ກໍຈະເປັນເດືອນໄປໄດ້ເນາະ. ບໍ່ໄດ້ໄປປານພຸ້ນ. ໄປທາງໃນບ້ານນີ້ເນາະ. ຖ້າເຂົາໃຫ້ຫຼາຍເດ້ຊະ. ໄປແຕ່ເຮັດດຳນາ. ຖ້າເຂົາໃຫ້ຫຼາຍເດ້ຊະ. ຫຼາຍມັນກໍເບິ່ງສະຖານະການ. ເບິ່ງສະຖານະການ ເພາະວ່າຊ່ວງນີ້ອ້າຍແສງລາວບໍ່ໄດ້ມີນາເນາະ ລາວຊື້ເຂົ້າຕາມບຸນກອງເຂົ້າໃນບ້ານກິນ. ກໍມີຢູ່ໂດນາ ກໍໄດ້ມາຮັບຢູ່ຜູ້ດຽວ ມັນກໍໄມ່ໄດ້ເຮັດ. ບໍ່ໄດ້ເຮັດ. ຫວ່ານໄວ້ກໍເພື່ອນ້ອງເສຍຕິ. ໂອ້ ໃຫ້ນ້ອງເຮັດ. ຄືເຂົາເອົາເຂົ້ານະ ຫວ່ານແລ້ວ ແລ້ວມັນບໍ່ງາມ ມັນຫຍ້າຫຼາຍ ກໍເລີຍຖິ້ມໝົດເຂົ້າ ຊິຊື້ກິນເອງ. ໂອ້ ຊື້ກິນເອງ. ປີໜ້າລາວກໍປູກເອົານະ ພາກັນປູກສອງເມຍ ລາວຊ່ອຍກັນປູກນະ. ໂອ້ ປີໜ້າລະຊິເຮັດ. ຊິຕົກກ້າ ໄດ້ຄົນມາເຮັດນຳແລ້ວ ບັດນີ້ລາວກໍໄດ້ຊິເຮັດ. ແບ່ງເຄິ່ງໄປເຮັດນາຂ້ອຍ ເອົາບໍ່? ຂອງຂ້ອຍ 8 ໄຮ່. ນາເຈົ້າກໍ ເອົາບໍ່? ເຮັດນາປັງກໍໄດ້ນາເຮືອນເນາະ. ທາງບ້ານເຂົາເຮັດນາປັງ ສອງເທື່ອ. ເຮັດນາສອງເທື່ອ. ຄືຢູ່ນາປັງ. ບໍ່ ນາຂ້ອຍບໍ່ມີອັນຊົນປະທານ. ອີກບ່ອນໜຶ່ງນະບໍ່ມີຊົນປະທານ. ນາຂ້ອຍຫຼາຍບ່ອນເດ້. ແມ່ນແລ້ວ. ເມຍເຈັດ. ໂອ້ຍ ເຈົ້າເມຍເຈັດ ເຈົ້າຍັງໜ້ອຍກວ່າລາວ. ຍອມ ຍອມ ບໍ່ສູ້ ຍອມຕາແສງ. ຄິດວ່າຊິເວົ້າໝູໃດ ທີ່ຈິງອ້າຍແສງລາວລ້ຳໜ້າເຮົາພີ່ນ້ອງເອີຍ. ແມ່ນ ລ້ຳໜ້າ. ເມຍ 20 ປາຍ. ທາງນີ້ນີ້ຜົວດຽວເນາະ ມາກ່ອນເນາະ. ແມ່ນ. ນ້ອງຈັນເຄີຍໄດ້ຜົວດຽວ. ຖ້າ 20 ມັນກໍໂພດແລ້ວ. ນັ້ນແຫຼະ ອັນ FC ກໍຖາມມາວ່າ ອັນ ເອື້ອຍຈັນນີ້ລາວຢູ່ບ້ານໃດເມືອງໃດເນາະ? ຢູ່ທາງບໍ່ແກ້ວເດີພີ່ນ້ອງເດີ ທາງເໜືອພຸ້ນແຫຼະ. ອ້າຍແສງລາວໄດ້ເມຍໄກໄດ໋ ແຖວທາງໄກນີ້ລາວເວົ້າຖືກເຂົາອັນຕົ້ມ ເຂົ້າຕົ້ມຈົນໝົດ. ລາວໄດ້ໄປໄດ້ທາງໄກເນາະ. ຖ້າຢາກໄດ້ກໍໄປຄຸຍບ້ານເພິ່ນ. ແມ່ນ ບ້ານເພິ່ນພຸ້ນແຫຼະ. ຜູ້ສາວ ອັນ ຄົນຢາກໄດ້ຄົນຄືລາວນີ້ມີຢູ່ບໍ່? FC ຖາມມາຫາ. ນີ້ຢາກໄດ້ຄົນຄືເມຍເຈົ້ານີ້ ຊິມີຢູ່ລະວະ ແມ່ນບໍ່? ຕ້ອງໄປຄຸຍເອົາເນາະ. ດຽວບ່າວເດດຊິພາໄປທ່ຽວກໍໄດ້ ແລ້ວຈັ່ງເບິ່ງ ໄປເລາະເນາະ. ບອກເພິ່ນແດ່ ດຽວບ່າວເດດຊິພາໄປທ່ຽວບ້ານນ້ອງຈັນ. ແມ່ນ ບ່າວເດດຊິພາຂຶ້ນໄປທ່ຽວທາງເໜືອຢູ່ ໄປຢູ່ ທາງບໍ່ແກ້ວ. ບ່າວເດດຊິໄປຢູ່ ພາບ່າວແສງໄປໄຫວ້ແມ່ຍ່າແມ່ເຖົ້າ. ຈ້າ. ໄປທ່ຽວຢູ່ຈັກເທື່ອ. ເຮົາຈັ່ງນັດກັນ ເຮົາຈັ່ງນັດກັນ. ທາງພຸ້ນເພິ່ນກະເປັນເມືອງທີ່ເສດຖີເຂົາວ່າເນາະ. ໂອ້ ເມືອງຕົ້ນເຜິ້ງ ເມືອງ ມີແຕ່ຄົນລວຍ ໃຊ້ເງິນບາດ. ອຸ້ຍ ນັບຖືສາສະໜາໃດ ຖາມເພິ່ນແດ່. ເພິ່ນນັບຖືສາສະໜາໃດທາງພຸ້ນ? ສາສະໜາພຸດ. ສາສະໜາພຸດ. ສາສະໜາພຸດ ພຸດ ພຸດເນາະ ຫຼືວ່າພຸດ. ແລ້ວອັນປະເພນີທາງພຸ້ນເດ ອັນເຂົາມີບຸນມີງານຫຍັງຢູ່ບໍ່ທາງນັ້ນນະ? ກໍມີບຸນ ແບບວ່າມະຫາສາດນັ້ນແຫຼະ. ບຸນເຂົ້າສາດ. ບໍ່ແມ່ນເຂົ້າສາດ ບຸນພະເວດ. ມະຫາສາດ. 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 ບຸນມະຫາສາດ. ແມ່ນ. ຖ້າແມ່ນເວົ້າແບບພາສາໄທ ມະຫາສາດ. ປະຈຳປີ. ອອກພັນສາ ອອກພັນສາ. ເຂົ້າພັນສາ ອອກພັນສາ. ໂອ້ ຄືກັນກັບສາສະໜາພຸດເນາະ. ຈ້າ. ແມ່ນ. ອັນແລ້ວປະເພນີອັນແຕ່ງງານເດຊະ? ຄືກັນຢູ່ບໍ່ກັບທີ່ເຈົ້າມາມັດແຂນຢູ່ຝັ່ງໄທນີ້? ເຂົາເຮັດຄືກັນບໍ່? ມີໄກ່ ມີເຫຼົ້າ ມີຫຍັງແດ່ ແຕກຕ່າງກັນ? ຄືກັນ ຄືກັນ. ເຂົາເຮັດແນວໃດ? ເອົາອະທິບາຍມາເນາະ. ເຂົາເຮັດແບບໃດ ໄດ້ຂ້າງົວບໍ່? ຖ້ານອນນີ້ແຕ່ງໄດ້ໂອ. ບໍ່ແມ່ນ ສົມມຸດວ່າເອົາ ງົວຄວາຍ ງົວຄວາຍ ສ່ວນມາກໄປເຮືອນໃຜຫຼືເຮືອນເຂີຍ? ເຂົາໄປເຮືອນໃຜຫຼືເຮືອນເຂີຍ? ຢູ່ເຮືອນໃຜ ແຕ່ງ ມາແຕ່ງຢູ່ເຮືອນເຈົ້າສາວ. ໂອ້ ແລ້ວຈັ່ງຍ້າຍ. ແມ່ນ. ໂອ້ ແລ້ວຈັ່ງເຮັດພິທີເນາະ ຈັ່ງແຫ່ ແບບວ່າ ເພາະວ່າ 1 ປີ 1 ປີ ຫຼືວ່າ 3 ເດືອນນີ້ແຫຼະ ກໍຍ້າຍອອກໄປຢູ່ອັນເຮືອນນັ້ນ ໂອ້ນະ. ນ້ອງຝົນຖາມວ່າມີຢູ່ບໍ່? 3 ປີ 3 ເດືອນ. ດຽວນ້ອງຈັນ ຢູ່ເຮືອນຜູ້ ມີຢູ່ບໍ່ ອັນແບບຄ້າງຄ່າດອງແບບນີ້ນະ? ເຂົາມີ ມັດຈຳຄ່າດອງ ມັດຈຳຄ່າດອງ ເຂົາປະກັນລະຊິໄໝ ຂາຍຜ່ອນໄປ. ເອີ ແບບຜ່ອນຄ່າດອງ. ບໍ່ມີ ທາງໃຕ້ມັນມີເດ້. ໂອ້ ທາງໃຕ້ພັດມີແບບຕ້ອງຄ້າງຄ່າດອງເດີ. ບໍ່ ຖ້າປະລະຊິຈັ່ງເອົາໄໝ ຈັ່ງໄປໄໝ ໄໝຄື ທາງສະຫວັນນະເຂດນີ້ ງົວຈັກໂຕ ຄວາຍຈັກໂຕ ແບບໄປວາງຄ່າດອງບໍ່ໝົດຫັ້ນນະ ແລ້ວເພິ່ນຊິຄ້າງໄວ້ ກໍມີໄດ໋ ທາງໃຕ້ຫັ້ນ. ອັນນີ້ກໍແລ້ວແຕ່ຄຸຍກັນ ບັດນີ້ເຖົ້າ ຄືຂ້ອຍນີ້ຄື 10,000 ເນາະ ກໍແລ້ວແຕ່ຄຸຍກັນ ຖ້າວ່າແມ່ເຖົ້າຈະໄດ້ຊົມກໍເລີກກໍຄືຈົບ. ເອີ ຟັງຊົນເຜົ່າລືລະວ່າ ຊົນເຜົ່າ ຊົນເຜົ່າລືນີ້ເຂົາບໍ່ໃຫ້ ບໍ່ຄ້າງຄ່າດອງ ບໍ່ໃຫ້ຄ້າງຄ່າດອງ. ຖາມເພິ່ນແດ່ ອັນຄ່າດອງເທົ່າໃດ? ສ່ວນມາກຢູ່ບ້ານຄ່າດອງ ສ່ວນມາກຄ່າດອງ ຖືກສຸດເທົ່າໃດ? ຖືກສຸດເທົ່າໃດແຖວບ້ານເຈົ້າ? ຖືກສຸດກໍ 2,500 2,500 2,500 ເງິນບາດ ເງິນບາດ. ແລ້ວກໍ ບໍ່ແມ່ນ ເຂົາຕີເປັນເງິນກີບ ແລ້ວກໍເງິນ ແຕ່ກີ້ນະເນາະ ຫຼາຍສຸດກໍໝື່ນປາຍ ໝື່ນປາຍ. ປ້າ ຫຼາຍສຸດເລີຍໝື່ນປາຍ ຖືກສຸດ. ເຂົາຈ່າຍເງິນກີບຫຼືເງິນບາດທາງນະ ແຕ່ງກັນນະ? ເງິນບາດ ຈ່າຍແຕ່ເງິນບາດ. ແຕ່ວ່າຂ້ອຍ 20,000 ນີ້ຖືວ່າ ຖືວ່ານ້ອຍສຳລັບຂ້ອຍ ຖືວ່າ ທຳມະດາ ຫຼາຍ. ໂອ້ຍ ສ່ຳນີ້ນີ້ເຂົາຄອມເມັນວ່າໃຫ້ເປັນແສນກໍໄດ້ນະ. ເອີ ອັນເຈົ້າເອົາກັບຜົວເກົ່າເຈົ້ານະ ຂໍອະນຸຍາດຖາມ ເຈົ້າເອົາກັບຜົວເຈົ້ານະ ແຕ່ງເທົ່າໃດສະໄໝນັ້ນນະ? ມັນຕະເຫິງແລ້ວ 1,000 ບາດ ຊຸມນີ້ 1,000 ບາດ. ແມ່ນ ຫຼາຍປີແລ້ວ ຄົນບ້ານດຽວກັນອີກ. ໂອ້ ຄົນບ້ານດຽວກັນອີກ. ແມ່ນ ເງິນ 1,000 ບາດ ໄດ້ຂ່າວວ່າເຂົາເອົາແຮງໄດ໋ ຜູ້ຊາຍເອົາແຮງຂ້າເອົາເນາະ. ເຮັດໄຮ່ເຮັດນາ ໄປຍ້າຍເຮືອນຜູ້ຊາຍ ຫຼືວ່າເຮືອນແມ່ຍິງ? ໄປຢູ່ນຳຜົວເດ້. ໂອ້ ແຕ່ງກັນແລ້ວໄປຢູ່ນຳຜົວ ໄປເປັນໃຜ ໄປເປັນໃຜ ໂອ້ ນ້ອຍ ໂອ້ ນັ້ນແຫຼະ ຖືວ່າຂ້ອຍນີ້ ນອກຈາກໄປຢູ່ນຳໃຜ ຢູ່ນຳ ດັງຂະໜາດນັ້ນ ແມ່ນລະວະ. ເອີ ໄອ້ແສງພໍດີ ນີ້ ໄປໃຫ້ 50,000 ແລ້ວນະ ແມ່ເຖົ້າ ໃຫ້ເປັນຊານີ້ນະ ລຽວໆ. ບໍ່ດອກ ຂ້ອຍເວົ້າວ່ານີ້ ເຈົ້າໃຫ້ລາວ 20,000 ຂ້ອຍວ່າຍັງບໍ່ພໍ ເຈົ້າໄປໃຫ້ຄົນລາວຫຼາຍກວ່າຫັ້ນ. ແມ່ນ ເນາະ ລາວກໍໝົດເປັນແສນ ໝົດເປັນແສນເລີຍນີ້. ເກັບໄວ້ຕອນນີ້ນະ ມັນໝົດເລີຍນີ້ຊັ້ນ. ເມຍລາວເວົ້າວ່າ ອໍ ເພື່ອຊິເມືອເນາະ ຈັນເນາະ. ບ່າວເດດ ເມຍລາວເວົ້າວ່າດີແລ້ວ ຍັງບໍ່ເຫຼືອ ບໍ່ເຫຼືອແຕ່ ເຫຼືອແຕ່ງສ່ຳນີ້ນະ ດີ ດີແລ້ວເຈົ້າ. ໂອ້ຍ ເຫຼືອມາຫາ ເຍອະແຍະ ຊັບສິນເຈົ້າຫາ ຢ່າມາຫຼາຍ. ບໍ່ແລ້ວ ໄປ ບັດເມຍບໍ່ນີ້ມັນຊິມາຕົວະ ບັດເມຍບໍ່ເອີ້ນໄປໃຫ້ເຂົາຕົວະ. ຢູ່ຂາຍແມ່ນຕິກແລ້ວ ເພິ່ນບໍ່ຫ້າມພາຊ້ຳແລ້ວ ໝົດແລ້ວ. ເອີ ຍັງຂາຍຢູ່. ເອີ ຂາຍ ເງິນລາວບໍ່ອຶດດອກ ໄອ້ແສງນະ ລາວ ອັນນີ້ກໍສູ້ໄປ ລາວບໍ່ຢ້ານຄົນຫຼໍ່ ຄວາມໝາຍນະ ຕ້ອງຢູ່ອັນແບບ ໂອ້ຍ ວັດໃຈເນາະ. 50,000 ໄປນັ້ນນະ ຫ້າໄມ້ 50,000 ແຕ່ລະປີໄຖໄຮ່ໄຖນາກໍເກັບໄປອີກ ເກັບໄປອີກ. ເອີ ເຂົາຂໍພັດຊິຮືອີກ ເຮົາມີແນວ ມີເຄື່ອງມື ແມ່ນບໍ່? ບໍ່ມີເຄື່ອງມືແດ່ກໍ ຂ້ອຍພັດເຂົາຈ້າງ ຂ້ອຍຍັງບໍ່ໄປໝົດ ຂ້ອຍໄປເກັ່ງ. ເອີ ລາວມີເຄື່ອງມື ດຳໄຮ່ດຳນາ ລົງກ້າລົງປຸງ ຖາງຫຍ້ານະ ຂ້ອຍໄປແຄ່ ຂ້ອຍໄປໝົດ. ເອີ ໄປໝົດ ກໍເລີຍເງິນຄຳພັດຫາມາແລ້ວ ຂ້ອຍກໍໄປຄ່ອຍໃຊ້ເດ້. ເອີ ຂ້ອຍຊິບໍ່ຄ່ອຍໃຊ້ເດ້ ຜູ້ອື່ນ ປະຢັດ ປະຢັດພັດ ບໍ່ໃຊ້ແຕ່ ບໍ່ໃຊ້ ຟັງນ້ອງຝົນເວົ້າ ບໍ່ໃຊ້ແຕ່ເວລາເຫັນຜູ້ສາວ ມັກໃຫ້ເຂົາຕົວະ. ແມ່ນ ເຫັນຜູ້ສາວໄປຢ່າງດຽວ. ເກັບເງິນໄວ້ໃຫ້ຜູ້ສາວຕົວະ. ເອີ ນັ້ນແຫຼະ ໃຫ້ເມຍຕົວະບໍ່ເປັນຫຍັງ ຈື່ໄວ້ບາດນີ້ນະ. ບາດຜູ້ນີ້ຫັ້ນບໍ່ໄດ້ເສຍຈັກບາດ ເຂົາແລ່ນລົງມາຫາ. ເກັບໄວ້ ນ້ອງຈັນກໍດີ ເກັບໄວ້ ເກັບໂຊເຂົາເລີຍວ່າປີໜຶ່ງນີ້ ໃຫ້ແສງຫາເງິນໄດ້ເທົ່ານີ້ວ່າ. ແມ່ນ ໂຊເຂົາໂລດເດີ. ເອີ ໃຫ້ເມຍເກັບໂລດນີ້. ເອີ ຂ້ອຍກໍຈະເຮີວ່າຢູ່ນຳຂ້ອຍຄັກໆ ໃນເຮືອນໄທບ້ານເຂົາເວົ້າ ໃຫ້ເຂົາຍອງແດ່. ມີຫຼາຍຄົນແລ້ວຫາຂ້ອຍບໍ່ດີ. ເອີ ເຈົ້າຕ້ອງເຮັດໃຫ້ເຂົາເຫັນເດີ ເຂົານີ້ວ່າຂ້ອຍເປັນນະລະມີມັນ ເອີ ບໍ່ຢູ່ນຳ ເຂົາສົງໄສ ຂ້ອຍເອີ ເຂົາຖາມຜູ້ນີ້ບາດນີ້ ວ່າຂ້ອຍບຸກຄະລິກແບບນັ້ນເລີ ການຢູ່ການກິນໃນເຮືອນນະຊານ ຮ້າຍລູກຮ້າຍເມຍ ຢ່າເຮີຮູ້ຈັກຈັກປາກຜູ້ນີ້ບາດນີ້ ນະ ໄທຄຳໂພກນີ້. ໂອ້. ເພາະສະນັ້ນ ມີເງິນເທົ່າໃດໃຫ້ລາວໝົດ ມີທອງເທົ່າໃດ ນັ້ນແຫຼະ ໃຫ້ເຂົາໄປເວົ້າໂຊເລີຍ. ແນວນັ້ນ. ຖືກຕ້ອງ. ມັນຈັ່ງ ອັນນີ້ຂ້ອຍເລີຍ ມັນຜູ້ເຂົາເວົ້າ ມັນກໍໜັກໃນໃຈເຮົາເດ້ ຖືວ່າເຮົາບໍ່ດີ. ອ້າວ ດີໃຈບໍ່ຈັນໄດ້ຍິນມື້ນີ້ນະ ມີແຕ່ ດີ. ໄທບ້ານ ໄທບ້ານໄທເມືອງກໍແພງລາວເອື້ອຍນີ້ນະ ເພາະວ່າລາວໄປຊ່ອຍວຽກ ໄປຊ່ອຍງານ ງານລົ້ມງານຕາຍງານແຕ່ງລາວໄປເນາະ ເຈົ້າອອກໄປງານ ໄປເຮັດວຽກ. ຂ້ອຍກໍຊິເຊີນຄືກັນ ບ້ານຂ້ອຍບໍ່ໄປເຮັດວຽກຊ່ອຍ ເນາະ ຈັນເນາະ ໄປບໍ່? ຖ້າບ່າວເດດຊວນເດີ ໄປເດີ. ຢ່າງນ້ອຍໆກໍມີອ້າຍແລ້ວດູແລນຳໄດ໋. ຄັນມີບຸນມີງານກໍບອກ. ເພາະອ້າຍເບິ່ງແຍງນຳ ເຂົ້າໃຈບໍ່? ເບິ່ງແຍງນຳກັນນີ້ ເພາະວ່າເຮົາມາ ນຳແຫຼະໄປ. ແມ່ນ. ຕ້ອນຮັບແຂກ. ເປັນອ້າຍນ້ອງກັນໄວ້ ເປັນເອື້ອຍນ້ອງກັນກໍໄດ້ໄວ້. ກະ FC ກະດີໃຈນຳຫຼາຍ ໄດ້ຜູ້ໃຫຍ່ ໄດ້ຜູ້ໃຫຍ່ ເຈົ້າ ເຂົາເຕືອນມາວ່າ ດີແລ້ວລະ ເຈົ້າຢ່າໄປເອົາເດັກນ້ອຍ ເອົາເດັກນ້ອຍນະ ເຂົາເລືອກຫຼາຍ. ແມ່ນ ມັນກໍແມ່ນ ຄືເຈົ້າເຫັນບໍ່ ທີ່ເຈົ້າປະສົບການເຈົ້າຖືກມາ ເຂົາ ບໍ່ໄດ້ກ່ຽວ ຜູ້ເຖົ້າກໍຕົວະລາວ. ໂຕ ມັນກໍບໍ່ກ່ຽວກັນ ຢູ່ນຳໃຈ ມັນຄົນຊິຢູ່ນຳເຮົາ ຄົນຊິດີຫາດີເອງ. ກ່ຽວກັບເຈົ້າເລືອກບໍ່ເປັນ. ມັນກໍບໍ່ເປັນ. ມັນກໍບໍ່ຖືກ. ບໍ່ຖືກຫຼາຍ. ແມ່ນ ມັນບໍ່ຖືກຄົນ. ມັນບໍ່ໄດ້ຖືກ ລາວຖືກແຕ່ຄົນຫຼອກມາ ຄົນທີ່ແທ້ພັດຍັງທັນໄດ້ພໍ້ ພໍ້ພັດພໍ້ຫຼັງ ພັດເຮົາໝົດໄປຫຼາຍແລ້ວ. ມາພໍ້ທີຫຼັງ. ມາພໍ້ທີຫຼັງພັດ ໂອ້ຍ ຄືບໍ່ພໍ້ແຕ່ທີແລກ ເຮົາກໍຈະພໍ້ແຕ່ ເຂົ້າໃຈ ທີແລກ. ເຂົ້າໃຈ ອັນນັ້ນລະຊີວິດເຮົາ. ຊີວິດມັນແຕ່ງເອົາບໍ່ໄດ້. ສູ້ຕໍ່ໄປອ້າຍ ແບບນີ້ແລ້ວເຮົາຍັງບໍ່ຕາຍ. ສູ້ຕໍ່ໄປພີ່ນ້ອງເອີຍ. ເນາະ. ບອກເພິ່ນ. ໂອ້ຍ ກໍໄດ້ສ່ຳນີ້ກໍພໍແລ້ວວ່າ. ພໍແຕ່ມາຢູ່ນຳເອົາ ບັດນີ້ຄຸຍກັນແລ້ວ ຢູ່ນຳນີ້ ມາຢູ່ນຳ ເຖົ້າຕາຍຈາກກັນຊະ. ຂ້ອຍຕາຍກ່ອນກໍຢ່າເອົາ. ເອົາຫອມແກ້ມຊື່ໆຊະ ຫອມແກ້ມຊື່ໆນີ້. ພໍແລ້ວ. ບໍ່ ໃຫ້ລາວຫອມແດ່ບັດນີ້. ເອົາ ຫອມໃຫ້ລາວຊື່ນໃຈແດ່ ເວົ້ານະ ໃຫ້ FC ລາວຊິເອົາເງິນໃຫ້ໝົດນະ ເກັບເງິນນະ. ເອົາໃຫ້ ດີໃຈບໍ່? ດີໃຈ. ໃຫ້ອ້າຍແສງ ຫອມແກ້ມແລ້ວລະ ຫອມແກ້ມແລ້ວ. ໃຫ້ອ້າຍແສງຫອມກ່ອນ ແລ້ວຈັ່ງໃຫ້ ອ້າຍແສງຫອມແລ້ວຈັ່ງຫຼາຍ. ຫອມໃຫ້ FC ເບິ່ງອີກເທື່ອໜຶ່ງແດ່. ຫອມໃຫ້ FC ເບິ່ງຊື່ນໃຈແດ່ ເຂົາຮັກແພງເຈົ້າໄດ໋ນີ້ນະ. ແມ່ນ. ເອົາພີ້ ເອົາ ແພງ. ເອົາຕົກ. ເອົາຫອມແດ່. ເອົາທາງນີ້ແດ່ ບັດນີ້ທາງນີ້ແດ່. ຫອມຄືນບັດນີ້ນະ. ໂອ້ຍ ດີໃຈນຳ ເວົ້າດີກໍດີ ເຮັດອ້າຍເປັນຟ້າເປັນຝາເນາະ. ຈ້າ. ເຮົາກໍຄົບກັນມາກໍເປັນປີສອງປີແລ້ວໄດ໋ນີ້ນະ. ແມ່ນ. ເຫິງແລ້ວໄດ໋. ເຫັນເຮົາໄດ້ລູກໄດ້ເມຍເນາະ ນ້ອງຝົນເນາະ. ເຮົາກໍຊື່ນອົກຊື່ນໃຈເນາະ. ຊີວິດຂອງລາວກໍ ຈັກຊິວ່າຈັ່ງໃດເນາະ. ລະຫົກລະເຫ. ຈົນໄປຈົນວ່າ. ໄປຈົນວ່າ ບ່າວເດດກໍຫ້າມ ແລ້ວກໍຫ້າມອີກເດ້ ເຈົ້າຢ່າໄປພີ້. ທີ່ຈິງຫ້າມນິໄສລາວ ລາວຈົກໄວ້. ເຈົ້າຢ່າໄປ ເຈົ້າຢ່າໄປໂອນເງິນໃຫ້ເຂົາ. ມັນໄປນຳເຮົາ ມັນຂີ້ໜຽວເດ້ ມັນ ໄປລອຍໄປເອງ. ລອຍໄປເອງ. ລອຍໂອນເງິນເອງ. ພໍຜູ້ສາວລອຍໂອນເງິນເອງ. ພໍຮູ້ທີຫຼັງມາບັດສາວນັ້ນກໍໃຫ້ໄປໄດ້ເທົ່ານັ້ນ. ໂອ້ຍ. ຄວບຄຸມບໍ່ໄດ້ເພິ່ນນີ້. ກໍຢ່າຄວາມສຸກຂອງລາວເນາະ ລາວໃຫ້ໄປ. ລາວກໍຄິດຊະວ່າ ແມ່ຍິງຊິແນວໃດອະ ຊິເປັນ ຄິດວ່າແມ່ຍິງຊິຈິງໃຈ. ຊິຈິງໃຈນຳ ລາວກໍເລີຍທຸ່ມໄປແບບນັ້ນ. ທີ່ຈິງກໍເປັນນິໄສລາວໃຈອ່ອນ. ແມ່ນ. ຂ້ອຍເຄີຍເຕືອນຢູ່ເດ້ ເຈົ້າຊິໄດ້ເມຍ ນ້ອງຈະປ່ຽນນິໄສລາວນີ້. ເຫັນແລ້ວບໍ່ ເປັນນຳລາວປ່ຽນນິໄສລາວເດ້. ແມ່ນ. ລາວໃຈແຂງ. ບໍ່ໃຫ້ໂອນ. ເຊື່ອຂ້ອຍບໍ່ນະ? ບໍ່ດີ ບໍ່ ບໍ່ໃຫ້ໂອນ ບໍ່ໃຫ້ເງິນ. ຈຶ່ງເບິ່ງສາກ່ອນ. ເບິ່ງສາກ່ອນ ນີ້ຕ້ອງສົ່ງບັດນີ້ ຫ້າມສົ່ງ. ບັງເອີນລາວໄດ້ນິໄສແບບທີ່ຂ້ອຍເວົ້າ. ສົ່ງກໍບໍ່ສົ່ງວ່າ. ມັນກໍຊິບັງເອີນແນ່ ທີ່ຂ້ອຍເວົ້າວ່າໃຫ້ລາວປ່ຽນນິໄສແບບ ກໍຫາກໍຍັງສົ່ງໄປ ສຸດທ້າຍກໍທ່າແຂກນີ້ກໍຍັງສົ່ງຢູ່ ເວົ້າເດັດເວົ້າກໍເລີຍ ຍັງໄປລອຍສົ່ງຢູ່. ມາເຊຜູ້ນີ້ແຫຼະກໍເລີຍຈຶ່ງອີກວ່າ. ຈຶ່ງ. ຈຶ່ງຈັງຫວະ ຈຶ່ງລະເຊັດສາວຈັນ. ກໍເລີຍຈຶ່ງອີກ. ມັນຖືກຈັງຫວະເນາະຈັນເນາະ. ແມ່ນ. ບໍ່ໄດ້ຖືຫຍັງລະວະ ຖ້າເຮົາຄຸຍມາຫຼາຍຄົນບໍ່ໄດ້ຖືຫຍັງ. ແມ່ນ ບໍ່ໄດ້ຖື. ເຮົາກໍຖືຄືກັນ ເຮົາກໍຖືກັນ ຜົວກໍເອົາປະຄືກັນເນາະ. ແມ່ນ ຕ່າງຄົນຕ່າງເຈັບ ໄຫ້ ເຈັບຊ້ຳ ໄຫ້ແລ້ວເນາະ. ກໍທຳອີກກໍຫັ້ນເນາະ. ໄຫ້ໄດ໋ ຄົນຢູ່ນຳກັນ ມັນ ຄືເຮົາເດ້ ມີໄປຊິມີກົກ ຮູ້ສຶກເຂວງຂວາງເນາະ. ອັນນີ້ ຮູ້ສຶກວ້າເວ. ມາຟັງເລື່ອງຂອງລາວ ບໍ່ດີແທ້ບໍ່ຫັ້ນນະ. ດຽວມາຟັງເລື່ອງ ມາຟັງເລື່ອງລາວຂອງເມຍບັດນີ້ນະ. ຜົວລາວເນາະ ໄດ້ຂ່າວວ່າລາວເຈົ້າຊູ້ແມ່ນບໍ່? ແມ່ນ ເຈົ້າຊູ້. ເອົາເມຍນ້ອຍ ເອົາໄປ ເອົາຈັກປີນະຜູ້ສາວ? ຜູ້ສາວ 17 ປີ ໃຜກໍມັກເດັກນ້ອຍ. ບໍ່ແມ່ນ ທາງລາວມັນບໍ່ໄດ້ອຶດໃດ໋ ຜູ້ສາວທັງຫຼາຍເນາະ 16 17 ຫຼາຍ. ຕອນນີ້ຖືວ່າແບບ ບໍ່ເອົາເລີຍ ຖືວ່າເຂົາບໍ່ຄ່ອຍສົນໃຈແລ້ວ ສ່ວນມາກເດັກນ້ອຍຢູ່ລາວນີ້ ເຂົາມັກຜູ້ໃຫຍ່ກວ່າໃດ໋. ແມ່ນ. ເອົາຜູ້ໃຫຍ່ ຄືຢ່າປ່ອຍໃຫ້ບ່າວເດດໄປຜູ້ດຽວເນາະ ອີ່ຫຼີເດ້ ຈັນເນາະ. ເອົາອີ່ຫຼີ ເວົ້າຄວາມຈິງອັນນີ້ນະ ແບບຂ້ອຍຫາ ເຂົາຊິບໍ່ໄດ້ເງິນດອກ ກໍບໍ່ຄືອ້າຍແສງ. ໂອ້ ບໍ່ຄືກັນເນາະ. ອ້າຍແສງລາວໃຈໄວ. ຈັກແລ້ວ ບໍ່ຖືເງິນໄປຈັກບາດ ວ່າໄປພັດໄດ້ຍ່າງມາໃຫ້ໄດ້ ເອົາລົດໄປໃຫ້ເຂົາ ມັກເຂົາແຮງເນາະ. ແຮງໜັກກວ່າອ້າຍແສງບັດນີ້ນະ. ໄປບັດຂີ່ລົດສີ່ປະຕູໄປ ບັດມາໄດ້ພາຍເຮືອມາ. ໂອ້ຍ ເຮົາຍອມເມຍຊະ ຍອມ ໄປໃສບໍ່ໄດ້ແລ້ວແຫຼະບາດນີ້. ເອົາແສງເດ້ ຊິໄປໃສອີກຢູ່ບໍ່ບາດນີ້ນະ? ໂອ້ຍ ບໍ່ແລ້ວ. ບໍ່ເນາະ ພໍເນາະ. ພໍແລ້ວ. ເອົາວັດໃຈກັນຈົນເທົ່ານີ້ ປະກັນ ເອົາເທົ່າຕາຍ ຕາຍຈາກເນາະ ເຈົ້າເນາະ. ພໍແລ້ວ. ພໍຄະແມ່ນຜູ້ນີ້ໄປກໍຊິບໍ່ໄດ້ເອົາ ຢ່າ ຢູ່ແບບນີ້ກໍໄປບວດບໍ່ພີ້? ຢູ່ ມັນກໍຊິແນວນັ້ນ. ມີບໍ່ໄດ້ໄປບວດກັນ. ໄປບວດ. ເອົາອີກເລີຍ. ຊວນກັນໄປບວດແລ້ວຕອນນີ້ນະ. ໂຍ່ ມັນໝົດແລ້ວ ເນາະ ຫຼາຍຄົນເລີຍເນາະ. ຄົນມັນອຸກອັ່ງໄດ໋ ມັນໝົດແລ້ວ ໝົດທາງ. ໂອ້ ມັນກໍ ຫຼັກໄປ ອາຍຸເຮົາກໍໄມ່ຄືເກົ່າ. ຢູ່ຫຼັກ ຢູ່ເຄິ່ງຊີວິດແລ້ວ 50 ກວ່າປີແລ້ວ. ເຂົ້າໃຈ ໄດ້ກິນເງິນເບ້ຍລ້ຽງ. ມັນກໍຢາກນິ່ງຂຶ້ນແລ້ວບັດນີ້ເນາະ. ນິ່ງຢູ່ ບໍ່ ຂ້ອຍບໍ່ເຊື່ອ. ນິ່ງ ນິ່ງ. ນິ່ງ ມີຊັ້ນຫາກໍອົກຫັກທ່າແຂກ ວ່າຖ້າເຂົາໂຊມາຜູ້ນັ້ນຜູ້ນີ້ໂສດ ເພິ່ນເອົາໄດ້ບັດນີ້. ບໍ່ແລ້ວ ກໍອົກຫັກແທ້ໆ ກໍໂທໄປນ້ອງສາວ ນ້ອງສາວກໍຕິດຕໍ່ ເອົາເສັງເບິ່ງອີກກ່ອນ. ກໍເລີຍ ເງິນໝົດແລ້ວ ກໍເລີຍບໍ່ສົ່ງ. ເພາະວ່າມີຄົນຕິດຕໍ່ເຮີເດ້ຊັ້ນ. ອັນຜູ້ໜຶ່ງພັດຕິດຕໍ່ກັບແບບໝູ່ ສົ່ງ. ຜູ້ໃດຕິດຕໍ່ຫາກໍແຕ່ສົ່ງຢ່າງດຽວ. ຖາມນ້ອງຈັນແດ່ ຕອນເພິ່ນຕິດຕໍ່ໃຫ້ນີ້ ປະຜົວນານແລ້ວບໍ່? 2 ປີແລ້ວ. 2 ປີ. 2 ປີ. ບໍ່ມີຄົນຄຸຍບໍ່? ບໍ່ມີບໍ່? ບໍ່ໄດ້ຄຸຍເນາະ ບໍ່ຄ່ອຍຄຸຍ ເພາະເຮັດວຽກເນາະ. ໂອ້ ມັນຄາວຽກ ບໍ່ໄດ້ສົນໃຈເນາະ. ເຮົາກໍລຸ້ນນີ້ແລ້ວນະຄັບຜົມ. ຖືວ່າທາງລາວຖືວ່າເຖົ້າໄດ໋ສ່ຳນີ້ນະ. ເຊື່ອຂ້ອຍບໍ່? ແມ່ນ. ທາງລາວຖືວ່າເຖົ້າ ເພາະສ່ວນມາກມີແຕ່ໄວລຸ້ນ. ມີແຕ່ໄວລຸ້ນ. ມັນແພ້ໄວລຸ້ນ ໄວລຸ້ນນີ້ຕັ້ງແຕ່ 14 ໄດ໋ ເຂົາເລີ່ມແບບຊິຫາຜູ້ຊາຍນະ. ເລີ່ມ ອີ່ຫຼີໄດ໋ແສງເອີຍນີ້ນະ. ແມ່ນ. ສາວມົ້ງນີ້ 13 14 ເນາະ ວ່າຈະເປັນເມ່ນນີ້ ມີແຕ່ຄົນງາມໆ. ມີແຕ່ຄົນງາມໆອີກ. ຄົນຂາວໆ ອີ່ຫຼີ ມົ້ງງາມ. ໂອ້ຍ ຖ້າໄອ້ແສງໂສດ ແລ້ວກໍຄືເຈົ້າໄປສຳພາດອັນນຸ່ງຊຸດອັນນັ້ນແຫຼະ. ອັນນັ້ນນະ ເຈົ້າອັນເວົ້ານັ້ນ ຂາຍ ຂາຍອັນນັ້ນໄດ້. ໂອ້ຍ ຂ້ອຍຮູ້ຢູ່ ບໍ່ໄດ້ ບໍ່ ຂ້ອຍເບິ່ງຂ້ອຍກໍຮູ້ ນ້ອງຝົນບໍ່ໄດ້ຂ້າງດອກ ໄປລາວນະ. ສາວລາວງາມເນາະ ຈັນເນາະ ຄົນລຸ້ນໃໝ່ນະງາມ ຜິວພັນເຂົາດີ ແມ້ແຕ່ຢູ່ໃນພູໃນຜານະ ນ້ອງຝົນເນາະ. ແມ່ນ. ຢູ່ແຕ່ໃນປ່າເລິກໆ ເຂົາງາມໄດ໋. ອາບນ້ຳຫ້ວຍຍັງງາມ. ອາບນ້ຳຫ້ວຍກໍງາມ. ຂາວ ຂາວ ເຂົາເຈົ້າ ງາມຢູ່ຫະ. ອາບນ້ຳຫ້ວຍນ້ຳ ຜິວເຂົາງາມ ຜິວງາມ. ເພາະມັນເປັນຊົນເຜົ່າຊົນຫຍັງ. ແມ່ນ. ອັນນີ້ຍັງສາວຍັງງາມໄດ໋ນີ້ຫະ. ຜິວລາວຂາວ ຂະໜາດນີ້ຍັງງາມຢູ່. ແມ່ນ. ໂອ້ ເຈົ້າຢ່າເຫີ. ລູກສອງຫັ້ນແຫຼະເນາະ ຖືວ່າກໍທຳມະດາ. ແມ່ນ ລູກສອງແລ້ວຫຸ່ນມັນຍັງດີກວ່າ ເນາະ ນ້ອງຝົນເນາະ. ໂອ້ ແຖວບ້ານເບິ່ງກັນມັນບໍ່ຄືລາວທາງນີ້ ທາງສະຫວັນນະເຂດນີ້ ມັນຄົນລະຢ່າງ ລາວໄປໄທດຳໆຄືກັນແລ້ວ. ມັນຄົນລະເຜົ່າ. ເຂົາເຈົ້າເບິ່ງຕາເບິ່ງຫຍັງ ໂອ້ ມັນຄ້າຍຄົນຈີນໄປ. ທາງເໜືອ ຄືທາງໂຊນທາງເໜືອ. ເຈົ້າໄປເຫັນສາວມົ້ງນີ້ພິລຶກເດ້ເນາະ. ສາວມົ້ງນະ ສະເພາະແຕ່ແປະຄົນນ້ອຍ ຕາຕີບໆ ເຕ້ຍໆສ່ຳກັນນີ້ແຫຼະ. ແມ່ນ ລາວຢາກຊອດຄືມົ້ງກໍບໍ່ຈັກ ຕາຕີບໆຂາວໆ. ແມ່ນ ໂຊນທາງໃຕ້ນີ້ພັດ ເຂົາກໍຄືຄົນເຮົານີ້ແຫຼະ. ຂາວມົ້ງຢາກສີແຫຼ່ໆແດ່ຈັກໜ້ອຍ. ຂາວມົ້ງກໍມີຄົນຂາວຢູ່ ແຕ່ສ່ວນມາກຢາກອອກຜິວສີແທນໆ ຜິວແທນ. ຄົນຈີນມັກເນາະ ຈັນ ຄົນຈີນມັກທີ່ສຸດຄືສາວຂາວມົ້ງ. ຄົນຈີນຊິມາເອົາຫຼາຍ ມາແຕ່ງຫຼາຍ. ມີແຕ່ຄົນຈີນແຫຼະມາເຊົ່າດິນເຊົ່າດອນປູກພິກມາເຜັດ ຢູ່ບ້ານເພິ່ນນີ້ ປູກມັນໝາກກ້ວຍ. ໝາກກ້ວຍ ເນາະ ໝາກພິກ ເປັນສວນເປັນຫຍັງເລີຍ. ເປັນໄຮ່ນາ ປູກໝາກອຶ ແຖວໝາກຜັກ. ອັນນີ້ກໍຈ້າງໄທບ້ານນັ້ນແຫຼະໄປເກັບໝາກເຜັດ. ໝາກໂມກໍຄົນຈີນເດ້ ຈ້າງໄປເດັດຍອດ. ແມ່ນ. ໝາກໂມ ໝາກອັນແບບວ່າຖົ່ວເຫຼືອງ. ຖົ່ວເຫຼືອງ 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 ຖົ່ວບີນ ເຟັນບີນ. ເຊົ່າດິນຢູ່ຫັ້ນກໍປູກເລີຍ. ບັດນີ້ກໍຈະເອົາໄທບ້ານ. ບັດນີ້ມາຖາມ ອັນຂ້ອຍຍັງຮູ້ຈັກ ອັນມາເຫັນເຮືອນເຫັນຊານລາວເນາະ. ແບບເຮົາຍັງບໍ່ໄດ້ເຄີຍໄປເຮືອນເຈົ້າເນາະ. ເຮືອນເຈົ້າມັນເປັນແນວໃດ? ເຮືອນທາງພຸ້ນນະ ຄືກັນນີ້ບໍ່? ເຮືອນກໍມັນນ້ອຍກວ່ານີ້. ນ້ອຍ ສອງຊັ້ນແບບນີ້ບໍ່ ຫຼືວ່າຊັ້ນດຽວ? ທຳອິດນີ້ສອງຊັ້ນ ແລ້ວກໍມັນ ຜູ້ມີເງິນແດ່ຈັ່ງໃຫຍ່ ຈົນ ແບບນີ້ ແມ່ນບໍ່? ທຳອິດຕອນແລກຫາເປັນສອງຊັ້ນລະວ່າເນາະ ບັດນີ້ລົດມ້າງລະເປັນເຮັດລະຊັ້ນດຽວ. ມັນ ໂອ້ ຕອນຄຸຍກັນກຳລັງມ້າງເຮືອນ. ແຕ່ໄທລືກໍຊິໃຫຍ່ກວ່າເຮືອນມົ້ງຢູ່. ເຮືອນໄທລືໃຫຍ່ກວ່າເຮືອນມົ້ງ. ສາມຫ້ອງ. ສາມຫ້ອງ. ອໍ ປ່ຽນເປັນຊົງໂມເດີນ. ກໍບໍ່ແລ້ວເທົ່າໃດ ເຮັດ ຄ່ອຍເຮັດຄ່ອຍໄປແຫຼະເນາະ. ແລ້ວບັດນີ້ ອັນແມ່ທາງພຸ້ນນະ ມີໃຜ ມັນໃຜຢູ່? ນ້ອງ ນ້ອງສາວ ນ້ອງສາວ. ນ້ອງສາວ ມີແຕ່ສອງພີ່ນ້ອງ. ນ້ອງສາວໂສດຢູ່ບໍ່? ບໍ່. ບໍ່. ໄດ້ເອື້ອຍນ້ອງຈັກຄົນ? ສອງ. ສອງຄົນ. ແມ່ນ. ອໍ ເຈົ້າມາແລ້ວ ບັດນີ້ກໍຍັງເຫຼືອອີກຜູ້ໜຶ່ງຢູ່ນຳແມ່. ແມ່ນ. ລ້ຽງແມ່. ລ້ຽງແມ່ຢູ່ທາງພຸ້ນ. ເພາະວ່າຜູ້ນີ້ເອົາຜົວກໍໄປຢູ່ນຳຜົວເດ້ ແຕ່ຕອນຢູ່ພຸ້ນນະ. ໂອ້ ປະກັນມາຈັ່ງລົງ. ເຈົ້າເປັນຄົນກົກເນາະ. ຄົນກົກນີ້ລາວໄປຢູ່ນຳຜົວ. ແມ່ນຢູ່ພຸ້ນ ຮີດພຸ້ນ ເຂົາເປັນຄົນກົກ ເຂົາຕ້ອງອັນ ຕ້ອງ ຕ້ອງອອກ. ອອກໄປ. ອໍ ນ້ອງນີ້ ຮີດທາງພຸ້ນ ປະເພນີທາງພຸ້ນ ຄົນເປັນເອື້ອຍນະ ຕ້ອງໄດ້ອອກເຮືອນ. ໂອ້ ຄ້າຍໆກັບຜູ້ໄທ. ໄປກັບຜູ້ໄທຢູ່ພີ້. ແລ້ວກໍນ້ອງ ນ້ອງນີ້ລ້ຽງແມ່ຢູ່ ນ້ອງນີ້ລ້ຽງແມ່ຢູ່ເຮືອນ. ປະເພນີທາງພຸ້ນເນາະ ເຂົາແຕ່ງງານນີ້ຄ່າດອງເທົ່າໃດ? ຄ່າດອງເຂົາວ່າ ຫຼາຍສຸດກໍໝື່ນ. ຫຼາຍສຸດນະໝື່ນໜຶ່ງ. ສະໄໝເພິ່ນເດ? ສະໄໝນີ້ກໍພັນ ພັນໜຶ່ງ. ແມ່ນ ພັນໜຶ່ງ. ມີຄຳຢູ່ບໍ່? ຄູ່ມື້ນີ້ຈັກມີແລ້ວເນາະ ຄຳ. ຄຳຍາມຫັ້ນໄດ້ 2 ສະລຶງ. ໄດ້ນຳພໍ່ 2 ສະລຶງ. ແມ່ນ ເພາະວ່າມັນແພງ. ແມ່ນ. 2 ສະລຶງ. ອ້າຍແສງຕຽມໃຫ້ເພິ່ນເທົ່າໃດ ຈັກສະລຶງ? ຂ້ອຍນະເວົ້າກັບແມ່ເຖົ້ານະ ຢູ່ພຸ້ນຮ້ອນຄຳເດ້ ຖາມນະ ຄຸຍກັນນະ. ໂອ້ຍ ແມ່ເຖົ້າ ບໍ່ຕ້ອງເອົາຄຳດອກ ຮ້ອນເອົາຢູ່ພຸ້ນແຫຼະ ມັນຫຼາຍໂພດ ຂ້ອຍວ່າ ຂ້ອຍຊິໄປຮ້ອນເອົາຢູ່. ໂອ້ຍ ຂ້ອຍນະອຸດສ່າຈອບຟັງ ນຶກວ່າ ໃຫ້ເຂົາຕົວະ ນຶກວ່າຊິຫາຄຳນະໃຫ້ລູກສາວເພິ່ນ ບັດໃຫ້ ໄປຮ້ອນເອງ ໃຫ້ແມ່ເຖົ້າໄປເງາະ ໄປຮ້ອນເອງ. ຄຳຫຼາຍເດ້ຊັ້ນຢູ່ພຸ້ນ. ທາງພຸ້ນເຂົາເຈົ້າຮ້ອນຄຳເນາະ. ຊິເອົາມາແລ້ວຈະເວົ້າແບບນີ້ບໍ່? ຊິເອົາໄປຫຍັງຄຳ ທາງພຸ້ນກໍຮ້ອນໄດ້ຢູ່ ຂ້ອຍວ່າ. ຍັງບໍ່ມາເວົ້າຢູ່ແບບນີ້. ເວົ້າຫັ້ນແຫຼະ. ເວົ້າໄດ້. ໂອ້ ລາວຄື ກັນ ຂ້ອຍເວົ້າຕົງ. ເວົ້າຕົງເນາະ. ແມ່ເຖົ້າເວົ້າແບບໃດ? ເວົ້າຫຍໍ້ນຳຫັ້ນນະ. ແມ່ເຖົ້າເວົ້າແບບໃດ? ລາວກໍບໍ່ວ່າຫຍັງ. ຄຳເພິ່ນນີ້ເວົ້າແລ້ວຫົວ ເຂົາກໍຄິດວ່າຫຍອກ ທີ່ຈິງລາວເວົ້າອີ່ຫຼີຫັ້ນແຫຼະ. ກໍບໍ່ໄດ້ວ່າຫຍັງ ແມ່ເຖົ້າກໍໄດ້ ເຂົ້າໃຈ. ເອົາ ຢູ່ນີ້ກໍຈຶ່ງຊິໄດ້ຢູ່ດອກ ຫານຳກັນ. ແມ່ນ. ຢ່າງໜ້ອຍໆມັນກໍຫາໄດ້ກວ່າລາວ ກວ່າລາວຢູ່. ເຮົາໄປເຄິ່ງເດືອນກໍໄດ້ສ່ຳເງິນເດືອນພຸ້ນແຫຼະ. 10 ມື້ກໍໄດ້ແຫຼະ 5000 4000 ນະ ຖ້າມີງານນະ. ເກັບກຳ ເກັບກຳເອົາຫັ້ນແຫຼະ ແຕ່ວ່າ ໄຖນາລາວກໍໄດ້ແລ້ວ ມື້ໜຶ່ງເທົ່າໃດເຮົາ? ກໍແລ້ວແຕ່ ໄດ້ຢູ່ບໍ່ 10 20 ໄລ່? ກໍມີຮອດ ຮະ? ມີຮອດ 10 ໄລ່ກໍບໍ່ຮອດ ປະມານ 10 ນີ້ແຫຼະ. 10 ໄລ່ເທົ່າໃດ? ໄລ່ລະ 300. 300 ກໍ 3000 ຫັກຄ່ານ້ຳມັນ ພັນໜຶ່ງ. ຄ່ານ້ຳມັນຄືນີ້ກໍ 500 550. ຮະ? ຄ່ານ້ຳມັນມັນ ມື້ໜຶ່ງເຈົ້າເຕີມ ເອົາສົມມຸດວ່າ 10 ໄລ່ເຈົ້າເຕີມບັກ 500 ເຂົາເວົ້າ. ມັນກວ່າແຫຼະ ໂອ້ ແປດ ເຈັດ ແປດ ເກົ້າ ມັນນ້ຳມັນ. ເອົາຕີໄປພັນໜຶ່ງ ເຫຼືອສອງ ເຫຼືອສອງ ບັດນີ້ໃຫ້ເມຍໄດ້ບັດນີ້ນະ. ມື້ລະ 2000 ບັດໄຖນານະເນາະ. ໃຫ້ໄດ້ຢູ່ບໍ່ມື້ລະ 2000? ກໍຈັກ ມັນກໍທັນໄດ້ອັນນັ້ນນະ. ເອີ ບັດຍາມໄຖນາຫວາ ໄຖນາມັນກໍ ຊິໄດ້ຢູ່ ແລ້ວແລ້ວກໍ ແລ້ວແລ້ວຈັ່ງເຮີເປັນງວດເປັນງວດ. ອໍ ໃຫ້ແລ້ວເປັນທົ່ງນະ. ໂອ້ ແລ້ວເປັນທົ່ງ ປະມານເທົ່າໃດ ປີໜຶ່ງປະມານເທົ່າໃດ ຈັກໝື່ນ? ໄດ້ຢູ່ໝື່ນກວ່າ ສອງໝື່ນນີ້ລະ. 20,000 ຫັກຄ່ານ້ຳມັນເຫຼືອຢູ່ດອກ. 20,000 20,000 20,000 ນີ້ລະ ວ່າສູງສຸດ. ຖ້າບໍ່ມີງານໄປຫາຂ້ອຍ ຂ້ອຍຊິຫາໃຫ້ 20,000 ກວ່າ. ຂ້ອຍວ່າກາຍຢູ່. ບ້ານຂ້ອຍເຂົາຈ້າງນີ້ໄດ໋. ເນາະເຮີ້ຍເນາະ. ຈ້າງ. ເຈົ້າບໍ່ມີລົດ ຫຼືວ່າລົດບໍ່ມີ ໄປຂີ່ລົດຂ້ອຍກໍໄດ້ ຂ້ອຍຊິຫາງານໃຫ້ເດີ. ມີອັນນີ້ເອົາໄປດຳນາລົກກາຕົວພຸ້ນກໍໄດ້. ມີງານ ສົ່ງ ຫຼືວ່າງານສະບາຍກວ່ານີ້ກໍມີ. ສົ່ງນາ ອັນນັ້ນເຂົາກໍດຳບໍ່? ຫື? ນາປັງ ນາປັງ ນາປັງເຂົາຂາຍເອົາ ນາປີເຂົາດຳ ນາປີນີ້ບາງຄົນເຂົາກໍດຳເອົາ ດຳເອົາບ້ານ. ແມ່ນ ກັບໄຖນານີ້ ລາວກ່ຽວເຂົ້າເປັນຢູ່ເນາະ ຢູ່ນີ້ເນາະ. ລາວກໍເປັນ ໝົດ ກ່ຽວເຂົ້າກໍສະບາຍເນາະ ເນາະ ສະບາຍຢູ່ ມັນບໍ່ເປື້ອນຕົມ. ຂີ່ເປັນແລ້ວມໍເຕີໄຊ. ຂີ້ໂຕຂ້ອຍ ຂີ້ໂຕຂ້ອຍວ່າບໍ່ເປັນມໍເຕີໄຊ. ຂ້ອຍກໍອຸດສ່າຫັດເທື່ອຢ່າງດີ ບໍ່ແລ້ວຈ້ຳຈົນ ຂ້ອຍຈົນຕົກໃຈ. ອັນໃດນະ? ຂີ້ໂຕວ່າບໍ່ເປັນມໍເຕີໄຊ ບັດບາຍຄືຫັດເທື່ອນີ້ ຈິ້ວຈົນໂຈ. ຂັບມໍເຕີໄຊບໍ່ເປັນ. ເວົ້າ ຕົວະ ຕົວະຜົວວ່າຂັບມໍເຕີໄຊບໍ່ເປັນ ບັດນີ້ຜົວໃຫ້ຂັບ ບິດ ປັນບິດ. ໂອ້ຍ ຄົນດຽວນີ້ມັນກໍເປັນ ເຈົ້າ ລາວທັນສະໄໝເດີ. ໂຕກໍເປັນເນາະ. ທັນສະໄໝສະຫຼາດໄດ໋. ແລ້ວມັນເປັນ. ບໍ່ແມ່ນວ່າບໍ່ເປັນ ບໍ່ກ້າຂີ່ ບໍ່ກ້າຂີ່ ເພາະຂີ່ຄົນລະເລນ. ແມ່ນ ຢູ່ທາງລາວໄປທາງເລນຂວາ ໄປເລນຊ້າຍ. ແມ່ນ ແມ່ນ ຢ້ານຂີ່ບໍ່ຖືກເລນ. ທາງພຸ້ນເຂົາເປັນຄົນປະຢັດໄດ໋ ໄທລືນະ. ແມ່ນ. ເຂົາບໍ່ຄ່ອຍຊື້ຄ່ອຍຫຍັງ ຫາເງິນກະ ປະຢັດເນາະ. ສ່ວນມາກກິນຫຍັງ ໝົກໜໍ່ໄມ້ເນາະ. ອາຫານຫຼັກ. ມັນກໍມີຢູ່ ເປັນຊີ້ນເປັນປາ ມັນກໍອອກຕະຫຼາດຕະຫຼອດເນາະ. ໂອ້ ໃຊ້ເງິນຢູ່ໄດ໋. ແມ່ນ. ເອົ້າ ຄຳທາງພຸ້ນ ຄືວ່າໄທລືຊິປະຢັດ. ໂອ້ຍ ເຂົາແຮ່ງເງິນເມືອງ ເຂົາແຮ່ງ ສ່ວນມາກມາຊື້ຢູ່ເມືອງ ຫຼືວ່າຊື້ຢູ່ຕົ້ນເຜິ້ງ? ມັນມີນ້ຳເກິງນະ ມັນມີນ້ຳເກິງໄງ ນ້ຳເກິງ. ນ້ຳເກິງ. ຕະຫຼາດນ້ຳເກິງ. ແມ່ນ. ຕະຫຼາດນ້ຳເກິງ. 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 ທຸກມື້ບໍ່ ຕອນເຊົ້າ? ບໍ່ ຢູ່ ແຕ່ກໍຢູ່ບ້ານ ຢູ່ບ້ານເຂົາກໍເອົາມາຂາຍຄືກັນ. ລົດ ເປັນລົດ ລົດລໍ້ຄືກັນ. ບໍ່ ຢູ່ຮ້ານຢູ່ເຮືອນເຂົາເລີຍນະ. ອໍ ເຂົ້າໃຈ ເຂົ້າໃຈ. ເປັນຮ້ານຢູ່ເຮືອນ ແລ້ວກໍມີລູກຊີ້ນ ມີໄກ່ ມີໃສ່ຊ່ອງຟີດ. ແມ່ນ. ປະມານນັ້ນ ເພິ່ນກໍວາງໜ້າ ເປັນອັນນັ້ນ ຍາມແລງຍາມຫຍັງເນາະ. ແສງບ້ານລາວຈະເລີນ. ເປັນປາ ເປັນສັງ ເຂົາເຈົ້າກໍເລາະມາໃນ ບ້ານ ປານ້ຳຂອງ ເຂົາມາຂາຍຢູ່ໃນບ້ານ. ເປັນພວກປາ ຢູ່ນັ້ນມັນແຄມຂອງໄດ໋. ພວກປາ ອາຫານປ່າຈັ່ງຊີ້ ເຂົາກໍໄດ້ຂາຍເນາະ. ແມ່ນ. ແສດງວ່າ ເຂົາເຈົ້າກໍມາຂາຍ. ເຮືອນຄົນມັນບໍ່ໄດ້ຢູ່ເລິກ. ມັນບໍ່ຄືໂຊນທາງອື່ນ ຖ້າຂຶ້ນໄປຕົ້ນເຜິ້ງ ເຮືອນຄົນມັນຊິຢູ່ ມັນບໍ່ເລິກປານໃດເນາະ. ແມ່ນ ຢູ່ແຄມທາງ. ຢູ່ແຄມທາງ. ໂອ້ ແຄມທາງເລາະຂຶ້ນໄປຫາຕົ້ນເຜິ້ງ. ໂອ້ ບ່າວເດດກໍເຄີຍໄປ ຜູ້ສາວຫຼາຍ. ເອີ ເວົ້າອີກແລ້ວ. ຢູ່ໃສກໍມີເນາະ. ແມ່ນ ໄປທາງໃດກໍມີ. ຊິພາໄອ້ແສງໄປຢູ່ ໄປເບິ່ງຜູ້ສາວພະມ້າ ບໍ່ໄດ້ປ່ຽນໃຈເນາະ ມີແຕ່ເຫັນຜູ້ສາວພະມ້າ. ງາມເດີ ຜູ້ສາວໄລ່ ຜູ້ສາວໄທໃຫຍ່ງາມເດີເນາະ. ມັນໃກ້ກັນກັບຊຽງຕຸງບໍ່? ຄ້າຍໆກັບລາວເລີຍນະ ເຜົ່າພັນຄ້າຍໆກັນ ລັດສານເນາະ. ແມ່ນ. ທ່າຂີ້ເຫຼັກ. ທ່າຂີ້ເຫຼັກ. ເຂົານຸ່ງສິ້ນ ເຂົາຈະນຸ່ງລາມໆນະ ນຸ່ງ ນຸ່ງຍາວໆ. ນຸ່ງສິ້ນລາມໆ. ມື້ໜ້ານຸ່ງໃຫ້ອ້າຍເບິ່ງເດີ. ທາງໂຊນທາງລາວໃຕ້ ທາງເຂດນີ້ ເຂົາຊິນຸ່ງສິ້ນພໍສ່ຳນີ້ເນາະ ສິ້ນຕໍ່ຂາ ບໍ່ໄດ້ລຸງລາມປານໃດ. ເຂົາຟ້ອນລຳວົງໄດ້ ສົມມຸດນະ ຟ້ອນແລ້ວກໍເປັນວົງກົມ. ບໍ່? ດຽວກັນ. ແມ່ນ. ໂອ້ ໃຕ້ເຂດກາງ. ແມ່ນ ຟ້ອນເປັນ ຟ້ອນເປັນວົງກົມ. ວົງກົມ. ພະມ້າ. ອັນມື້ຈີບມືຢູ່ບໍ່? ຈີບ. ສາວພະມ້າ. ເຈົ້າລອງຈີບເບິ່ງ. ຈີບປານນີ້ບໍ່? ສາວພະມ້າ. ໂອ້ ແນວນີ້. ເຮັດປານໃດ? ສາວພະມ້າ ເຮັດປານນີ້. ເອີ ແນວນີ້. ໃຕ້ເກງຕະເກງ ໃຕ້ຕະເກງ. ເພງກໍເປັນເພງແບບ ນັ້ນແຫຼະ ຕັ້ງຕະເກງຢູ່ກາງ ແລ້ວກໍຟ້ອນອ້ອມຕະເກງ. ມັນເປັນພາສາໄທໃຫຍ່ເດ້ ເພງ ໄທໃຫຍ່. ເຈົ້າລອງເວົ້າ ລອງ ມັນມີຢູ່ ເປີດເບິ່ງໃນຢູທູບ. ຈີບແນວນີ້ບໍ່? ຫຼົບໄປຫຼົບມາແນວນີ້. ເອົາລອງ. ເຂົາກໍຊິຟ້ອນແນວນີ້ໄດ໋. ແລ້ວກໍແນວນີ້. ລອງຟ້ອນໃຫ້ນ້ອງຝົນເບິ່ງໃໝ່. ຄືວ່າ ແນວນີ້ໄດ໋. ແນວນີ້. ເຂົາບໍ່ໄດ້ຈີບໄດ໋ ມັນຊິເປັນກຶ່ງໆຈີບ. ອັນນີ້ບໍ່? ຈີບ. ມືບໍ່ໄດ້ອອກຍາວແບບນີ້ບໍ່? ຫຼືວ່າຍໍເຂົ້າແບບນີ້? ໂອ້ ແບບນີ້. ໂອ້ ເຂົາຊິຈັບ ເປັນ ແລ້ວກໍຄ້ຽວເປັນວົງກົມ. ແມ່ນ. ໂອ້ ກັນແລ້ວກໍ ແບບມັນຄືກັນນີ້ບໍ່ ກັບທາງລາວໃຕ້ ແບບເຕັ້ນບາສະໂລບນະ? ບໍ່ແມ່ນບໍ່? ທາງພຸ້ນເຂົາເຕັ້ນຢູ່ບໍ່ ສະໂລບ ບາສະໂລບ? ກໍເຕັ້ນຢູ່. ສະໂລບກໍມີ ສະຫຼັບກໍມີແຫຼະ. ອັນບາສະໂລບນີ້ເປັນມາດຕະຖານ. ອໍ ແຕ່ທາງຊົນເຜົ່າເຂົາຊິເຕັ້ນແບບທີ່ລາວເຕັ້ນໃຫ້ເບິ່ງ. ອໍ ແຕ່ອັນບາສະໂລບນີ້ມັນເປັນແບບສ່ວນກາງເນາະ. ດຽວນ້ອງຝົນຊິເຂົ້າໄປເບິ່ງຢູ່ ເຂົາລຳແບບໃດບາສະໂລບເນາະ. ແມ່ນ. ເຂົາລຳແບບໃດວ່າ ທາງລືທາງຜູ້ ເຮົາເບິ່ງສາວຊຽງຕຸງນະ ລຳແບບລື. ໂອ້ ທາງຊຽງຕຸງກໍເບິ່ງອີກເຈົ້າ. ເບິ່ງຫັ້ນແຫຼະ ຟ້ອນອັນນີ້ແຫຼະ. ໂອ້ ໂອ້ ສະແດງ ອັນນີ້ກໍໄດ້ເລີຍເດ້ ສ່ຳສາວຊຽງຕຸງແລ້ວນີ້ນະ. ນັ້ນແຫຼະ ປະເພນີ. ຄວາມຮູ້ລາວຫຼາຍຂະໜາດເລີຍເລື່ອງຜູ້ສາວ. ເຮົາເບິ່ງຕະຫຼອດ ໝຸ່ນແຕ່ເລື່ອງຜູ້ສາວ. ວ່າຊິຫ້າມໄປສາວຊຽງຕຸງຢູ່ ເຂົາພຽນເຮົາທາງກິລິກວ່າ ໂຍວ່າ ໄປມັນເຮົາດູວ່າ ເຂົາບໍ່ໄດ້. ເອົາ ເຮົາຈະກິນເຂົ້າຕໍ່ເດີພີ່ນ້ອງເດີ. ຕັດໄປທາງກິນເຂົ້າກັນເນາະ ບັດນີ້ເນາະ. ຈ້າ. ນີ້ກໍເຮັດຢູ່ເຮັດກິນນະຄັບຜົມ ຝີມືນ້ອງຝົນກັບນ້ອງຈັນເຮົາເນາະ. ນີ້ເດີ ຕອນເຂົາລຸກເຂົາໂລ ຜູ້ບ່າວແສງກັບຜູ້ບ່າວເດດກໍຖ້າຊິມຝີມືເພິ່ນ ເຂົາຊິໄດ້ຈັນ. ກ້ອຍນ້ອງຈັນ ໄດ້ໄປກິນເອົາກັນດູ ກ້ອຍນ້ອງຈັນ ເພິ່ນ ຊິໄດ້ກິນມື້ນີ້ແຫຼະ. ເປັນຈັ່ງໃດ? ເບິ່ງດູຫາ. ໂອ້ ສັບບໍ່ນະເຮີ້ຍ? ແມ່ນ ນີ້ ສັບ ອັນນີ້ຊອຍນ້ອງຝົນນີ້ນະ. ສູດນ້ອງຝົນເພິ່ນຄັບພີ່ນ້ອງ. ເອົາ ຊິມຝີມືເພິ່ນດູຫາ. ຊິມໂຕຂົ້ວນະນ້ອງຝົນ ຊິມເບິ່ງດູ. ເອົາ ມັນຊິຄືບ້ານເຮົາອີ່ບໍ່? ອັນຈັນ ອັນທີ່ມັນບໍ່ຄົບນີ້ແມ່ນຫຍັງທີ່ບໍ່ຄົບ? ສູດບ້ານເຮົາ ບ້ານເຈົ້າ ສູດກ້ອຍຊີ້ນ ໝາກແຄນ ໝາກແຄນນີ້ ຄົນໄທເອີ້ນໝາກແຄນແຫຼະເນາະ ໝາກແຄນ ໝາກແຄນ. ເປັນຈັ່ງໃດ? ທາງບໍ່ຈັກ ຄົນບໍ່ຈັກ ກິນລົດດຽວກັນ ບໍ່ຢ່າງບໍ່ເຄັມບໍ່ ລົດດຽວກັນ ບາງຄົນກໍກິນຈືດ ບາງຄົນກໍກິນເຄັມ ແຕ່ນີ້ລົດຊາດດຽວກັນ ແຕ່ວ່າຊິມີນົວ ເພາະວ່າເຮົາໃສ່ຜົງຊູລົດ. ແມ່ນ ແຕ່ວ່າຄືກັນ ຈະບໍ່ຈາງບໍ່ເຄັມພໍດີ. ຖາມແດ່ຈັນ ເປັນຫຍັງທາງລາວເຂົາຈັ່ງກິນຜົງຊູລົດຫຼາຍແທ້? ເຈົ້ານີ້ຫຼາຍຢູ່ບໍ່? ກິນໃສ່ຫຼາຍຢູ່ບໍ່? ບໍ່ນົວແຮງ ປົກກະຕິເນາະ. ປົກກະຕິ ອັນສົມມຸດວ່າຕຳບັກຫຸ່ງຄົກໜຶ່ງ ເຈົ້າໃສ່ ສົມມຸດວ່າເປັນບ່ວງເນາະ ເອົາ ຍໍຂຶ້ນ ສົມມຸດວ່າເປັນບ່ວງ ເຈົ້າໃສ່ປະລິມານສ່ຳໃດ? ໜ້ອຍໜຶ່ງ. ໂອ້ ພໍດີ ກະຈັງຫວະນີ້ກໍ ບໍ່ໄດ້ໃສ່ຫຼາຍ. ເຈົ້າ ອັນ ອ້າຍແສງເຫັນບາງຄົນນະໃສ່ເຕັມບ່ວງນະ. ແມ່ນ ເວລາອັນຂ້ອຍໄປກິນອັນນີ້ເນາະ ບໍ່ແມ່ນ ເວລາເຮົາກິນນີ້ມຶນຫົວ. ເຄີຍບໍ່? ມັນຊິເປັນມຶນໆ ໄປສັ່ງຕຳບັກຫຸ່ງຢູ່ທາງລາວ ເນາະ ພີ່ນ້ອງເນາະ ເພາະວ່າເພິ່ນເນາະ ເພິ່ນຕຳ ເພິ່ນມັກເນາະ ຕັກໃຫ້ເຕັມເລີຍ. ຖ້າບໍ່ບອກເພິ່ນ ເພິ່ນກໍຊິຕັກໃຫ້ເຕັມເລີຍ. ອັນມັນບໍ່ແມ່ນວ່າໃສ່ຫຼາຍແຊບຫຼາຍເດ້ພີ່ນ້ອງ ໃສ່ຫຼາຍປ່ວຍເລັວ. ຖາມວ່າແຊບບໍ່? ແຊບ. ເອົ້າ ມັນບໍ່ໄດ້ເປັນຫ່ວງກັນໃດນີ້ນະ ມັນຊິໜັກຕົ້ນຄໍ ປວດ. ແມ່ນ ປະມານເຄິ່ງຊົ່ວໂມງມັນກໍເຊົາ ແຕ່ເຮົາກິນດຸໆເດ້ບັດນີ້ຫາ ມັນຊິອັນຕະລາຍເດີພີ່ນ້ອງເດີ. ແຕ່ເຂົາກິນກາຈອງເດ້. ຮະ? ຢູ່ທາງລາວເຂົາກິນກາຈອງ ບໍ່ໄດ້ກິນອັນກາຖ້ວຍນີ້. ກາຈອງ ບໍ່ ແມ່ນ ແມ່ນຫຍັງກາຈອງ? ຜັກກາດ ຊູລົດ ນະ. ໂອ້ ຊູລົດ ຈອງ ໃສ່ຈອງ ຈອງ ມັນມີອັນໜຶ່ງ ມີອັນຄາຈອງ. ເປັນເສຍມາໃຫ້ເບິ່ງ ເອົາແປຟັງເນາະ. ເອົາ ອັນນີ້ນີ້ແມ່ນອັນອີໂມໂຕະ. ນີ້ບໍ່? ບໍ່ແມ່ນ ກາຈອງນີ້ຄືຕຣາ ກາ ຍີ່ຫໍ້ ຍີ່ຫໍ້ ໂອໂນໂມໂຕະ ກາຈອງ. ອັນນີ້ເພິ່ນນີ້ເພິ່ນໄປຫາຈອງມາແລ້ວ ອັນທີ່ຈິງນະ ຍີ່ຫໍ້ ຍີ່ຫໍ້ຊູລົດ. ແຕ່ເພິ່ນເວົ້ານະ ກາ ເວົ້າຫຍັງເກາະ ກາຈອງ ເອົາກາຈອງ ກາບ່ວງ ຕາແສງບໍ່ໃຈ. ບັດນີ້ກາຈອງກັບກາບ່ວງນີ້ ກາໃດແຊບ? ກາຈອງກັບກາ ສ່ວນຫຼາຍນີ້ກິນນີ້ ຢູ່ບ້ານເຮົາກິນ ບໍ່ແມ່ນຕາສະດາບໍ່ຢູ່ລາວ ອັນເມັດມັນໃຫຍ່ ແມ່ນບໍ່? ເມັດໃຫຍ່ ຄຳເຮົາກໍສ່ຳຄົນລາວຄືກັນແຫຼະ. ກາຈອງມັນເມັດໃຫຍ່ນະ. ກໍມັນຈະນົວກວ່ານີ້ ແມ່ນບໍ່? ເອົາຊິມເບິ່ງຝີມືເມຍເນາະ ຖ້າບໍ່ແຊບໄປຕີນສິ້ນເຄັ່ງ. ຖ້າບໍ່ແຊບ ເອົາຊິມເບິ່ງເນາະ ເອົາໄປ ເອົາໄປ ໄປແກະເມຍເຈົ້າ. ເອົາເບິ່ງເນາະ ມັນໄດ້ຢູ່ບໍ່ ເຂົ້າຢູ່ບໍ່ ເຂົ້າຢູ່ບໍ່? ເຂົ້າບໍ່ໄດ້ ຫຍັບເຂົ້າອີກ. ຫຍັບເຂົ້າອີກ. ດຽວຊິເວໄປຫາພີ່ທາງພີ່ຫຼາຍ. ພໍ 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 ນີ້ແຫຼະ ພໍໄດ້ຄຸຍໄດ້ນົວກັນເດີພີ່ນ້ອງເນາະ ຄຸຍນົວຫົວມ່ວນກັນເນາະ. ມາເດີພີ່ນ້ອງ ເອົາເອີ້ນໃຫ້ນ້ອງເອີ້ນ ກິນເຂົ້າເດີ ມາເດີ ກິນເຂົ້ານຳກັນ ທ່ານຜູ້ເບິ່ງກໍໄດ້ ມາກິນເຂົ້າອັນຊົນເຜົ່າໄທລື ກິນເຂົ້າ ຄົນລືເຮັດໃຫ້ກິນນະຄັບຜົມ. ອ້າຍຊິຊິມເບິ່ງເດີ ໝົກຫົວໄທ ໄທລື ນີ້ໆ ຂອງໄທລື. ບ່າວເດດຊິຊິມເບິ່ງນະ ຝີມືເພິ່ນສຸກແລ້ວເນາະ. ສຸກແລ້ວ ສຸກແທ້ ບໍ່ແມ່ນສຸກໆດິບໆເນາະ. ເອົາ ຂໍອະນຸຍາດເດີ ບ່ວງເດີ. ເອົາ ເຈົ້າອັນນັ້ນ ເອົາ ຕາແສງຊິມນຳກັນເຮົາ. ເອົາ ອັນນີ້ ອັນນີ້ຕອບແນ່ ດຽວຕ້ອງແຊບຢູ່ແລ້ວ ຖ້າບໍ່ແຊບນະ ຕີນສິ້ນເຄັ່ງ. ໂນ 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 ແປວ່ານົວ ມັນນົວໆນະຄັບ ເປັນລົດຊາດກົມກ່ອມ ແຊບອີກແບບໜຶ່ງ. ຖ້າໄດ້ໝາກແຄນເຂົ້າໄປ ມັນຊິຫອມເນາະ. ອ້າຍກໍມັກຄືກັນ ໝາກແຄນນະ ອ້າຍກໍມັກຄືກັນ. ອັນນີ້ຂອງນ້ອງຝົນນະຄັບຜົມ ພີ່ນ້ອງ. ອັນນີ້ໝົກໜໍ່ໄມ້ເນາະ ໝົກໜໍ່ໄມ້ ອັນນີ້ໝົກໜໍ່ໄມ້ຊົນເຜົ່າໃດນີ້? ຂອງລາວເລີຍ ຂອງລາວ. ອໍ ຄືຂາວໆແບບນີ້ ໃສ່ເຫັດບໍ່? ໃສ່ໝູ. ໂອ້ ໃສ່ໝູ ທາງພຸ້ນມັກໃສ່ໝູ ຄ້າຍໆ ດູໝູອ່ອນນະ. ມັນເປັນຈີນທາງຢູນານ. ທາງຢູນານ ຈີນທາງຢູນານ ທາງໃຕ້ ອັນນີ້ຈີນໃຕ້ນະຄັບຜົມ. ເພິ່ນກິນລັກສະນະໃສ່ໝູ. ຈະແມ່ນແກງຂີ້ເຫຼັກ ກໍໃສ່ຫຍັງແກງຂີ້ເຫຼັກ? ກິນຢູ່ບໍ່ຂີ້ເຫຼັກ? ກິນ. ໃສ່ຫຍັງ? ໃສ່ໜັງ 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 ໜັງເຂັມ. ໂອ້ ໜັງເຂັມຄວາຍ ເສັ້ນໃຫຍ່ເນາະ. ເສັ້ນສ່ຳມັນ ເສັ້ນສ່ຳພີ້ແລ້ວ ເສັ້ນມັນນະພີ້ ສ່ຳພີ້ແລ້ວ ເສັ້ນໜັງເຂັມຄວາຍ. ຜູ້ໃດຢາກໄດ້ສັ່ງມາເດີພີ່ນ້ອງເດີ. ສົ່ງເງິນມາ. ຂໍອະນຸຍາດຊິມເດີ ຂໍອະນຸຍາດທ່ານຜູ້ຊົມ. ໃສ່ແບບຂີ້ຫູດນຳບໍ່? ໃສ່ແລ້ວໃສ່. ເປັນໃດ? ເປັນຄືໜໍ່ໄມ້ດອງ. ແມ່ນ. ໜໍ່ໄມ້ດອງບໍ່ນີ້? ແຊ່ມັນນັ້ນ ຜະສົມແລ້ວກໍມາ. ເປັນຄືໜໍ່ໄມ້ດອງ ລົດຊາດນົວ ແຊບຢູ່ ແຊບຢູ່ຄັບຜົມ. ກິນລົດຊາດດຽວກັນກັບອ້າຍລະເນາະ. ອ້າຍແສງນີ້ແຊບບໍ່? ຊິມເບິ່ງດູ. ກິນແລ້ວ. ຮະ? ກິນແລ້ວ. ສະແດງວ່າເຫຼືອບໍ່ ບໍ່ຄ່ອຍນີ້. ໂອ້ ມົກຫຼາຍມົກ. ມົກຫຼາຍມົກ. ອ້າວ ຊິມເບິ່ງນະຄັບ ເປັນຄວັນນະຄັບ ພີ່ນ້ອງເອີຍ. ແຕ່ວ່າເປັນໜໍ່ໄມ້ດອງແລ້ວເອົາມາໝົກ ຖ້າໜໍ່ໄມ້ສົດນີ້ແຊບກວ່ານີ້. ເອົາໆ ກິນ ກິນ ກິນ. ເຮົາກໍຫາກໍເຄີຍກິນໜໍ່ໄມ້ດອງແລ້ວເອົາມາໝົກ. ຄັບ ຄັບ. ເອົາ ຂ້ອຍຊິກິນແນວໃດຊັ້ນ ຄືໄກແທ້. ເອົາໃສ່ຕົວນີ້ ໃສ່ຕົວນີ້. ເອົາໝົກໜໍ່ໄມ້ໄປໃຫ້ແສງ. ໝົກໜໍ່ໄມ້ເຂົາບໍ່ກິນແລ້ວ ເອົາມາພີ້ກໍໄດ້. ເອົາ ອັນນີ້ກິນນຳກັນເນາະ ຝີມືນ້ອງຝົນ ຊິມດູ. ເອົາຄົນນັ້ນ ຄົນອີສານ. ຕອນໃຫຍ່ເດ້. ຊົນເຜົ່າຫຍັງເກາະຂອງເຂົານະ? ຊົນເຜົ່າ ໄທຍໍ ໄທຍໍ ອັນນີ້ນະ ໄທລື. ເອົ້າ ເປັນຈັ່ງໃດ? ແຊບຢູ່. ບໍ່ແຊບ. ແຊບຢູ່ຄົນລະແບບ. ແຊບບໍ່? ແມ່ນ. ເອົາ ຕອນໃຫຍ່ກັບຕອນນ້ອຍຕ່າງກັນແບບໃດ? ມັນແລ້ວແຕ່ເນື້ອເນາະ ແມ່ນບໍ່? ມັນຕ່າງກັນແບບໃດ? ເອົາ ແລ້ວແຕ່ຜູ້ມັກ. ມັນອ່ອນຢູ່ຫັ້ນນາ ອ້າຍເວົ້ານະ ມັນອ່ອນຢູ່. ການຄ້ຽວກັນຫຍັງເນາະ. ມັນອ່ອນຢູ່. ມາ ບ່າວເດດຊິມຂອງນ້ອງຝົນນະຄັບ ພີ່ນ້ອງ ວ່າແຊບບໍ່ເນາະ. ພີ່ນ້ອງນ້ຳລາຍໄຫຼແລ້ວນີ້ນະ ຄຸຍກັນໄປນຳເນາະ ພີ່ນ້ອງເນາະ ກໍບໍ່ຖືສາກັນເນາະ. ກິນເຂົ້າແລງ. ກິນເຂົ້າແລງ ນີ້ແລ້ວກໍນອນນີ້ແຫຼະ. ແຊບ ຂອງນ້ອງຝົນຈະເຮັດແຊບເດີພີ່ນ້ອງເອີຍ. ໃຜຢາກກິນຝີມືນ້ອງຝົນກໍຊື້ມາຄັບຜົມ ຊື້ມາ. ແຊບຢູ່. ຝີມືຄົນລະຝີມື. ຄົນລະແບບຄັບຜົມ. ແຊບເບິດ ໂອ້ ບໍ່ໄດ້ເຮັດ. ຂ້ອຍວ່າເປັນຄວາມລາວ ຂ້ອຍບໍ່ໄດ້ເຮັດ. ຕິບເຂົ້າເພິ່ນໃສ່ນີ້ໄດ໋ ໃສ່ຖົງໜອງເມຍ ແມ່ນບໍ່? ບໍ່ແມ່ນ ແຍງໆ. ແມ່ນ ມັນຈັ່ງບໍ່ຕິດຕິບເຂົ້າ. ຜົມວ່າມັນເປັນເຂົ້າເກົ່າທີ່ມັນເຫຼືອງໆ. ລົດຊາດມັນຈະກ້ອຍໆໜ້ອຍໜຶ່ງພີ່ນ້ອງ ເພາະວ່າອ້າຍແສງລາວບໍ່ໄດ້ມີນາເນາະ ອ້າຍແສງເນາະ ບໍ່ມີນາ ລາວຊື້ເຂົ້າ ໝູ່ບ້ານ ເຂົ້າໝູ່ບ້ານ ເວລາເພິ່ນປີໃໝ່ມາ ປີໃໝ່ມາເພິ່ນຊິເຮັດບຸນກອງເຂົ້ານະຄັບຜົມ ເພິ່ນກໍໄປຊື້ລາຄາຖືກໆມານະຄັບຜົມ ຖືວ່າເປັນການຊ່ອຍໝູ່ບ້ານນຳເນາະ. ອ້າຍແສງເພິ່ນກໍເປັນຄົນໃຈບຸນນະຄັບ ໃຈບຸນຢູ່ແລ້ວ ສາວລາວແຈກຢ່າງດຽວ ນັບເອົາເດີນີ້ເດີ. ລາວຢຸດແລ້ວລະ ລາວໄດ້ ຜັກອັນນີ້ເປັນຂາວໆເນາະ ຜັກຂາວໆຕອງ. ຂາວໆຕອງ. ຖ້າຜູ້ບໍ່ເຄີຍກິນກໍຂະໂຍຫາ ບໍ່ເຄີຍ ຖ້າຜູ້ເຄີຍກິນລືມ ຂ້ອຍທຳມະດາ ມັນສົ້ມຊ້ຳ ກິນໃສ່ການມັນເນາະ. ເນາະ. ຮະ? ອັນນີ້ຂ້ອຍກໍບໍ່ມັກ. ບໍ່ມັກບໍ່? ມັນເປັນພັນເນາະ ອ້າຍມັກການແດງໆ. ຢູ່ພຸ້ນກໍມີ ຢູ່ພຸ້ນ ບໍ່ມັກ. ຢູ່ພຸ້ນ ຢູ່ພຸ້ນເຂົາກິນກັບເຝີເດ້ ນີ້ ເນາະ. ອ້າຍມັກແບບການສົ້ມໆຈັກໜ້ອຍ ການແດງໆ ກິນທັງການມັນ ມັນກິນທັງການມັນສົ້ມໃດ໋. ມັນຊິສົ້ມ ຂາວ. ອັນນີ້ມັນການຂາວ. ເພິ່ນນັ້ນເຂົ້າລົມເຂົ້າ ອ້າຍແສງຫົວຫຼາຍນີ້ແຫຼະ ຫົວຫຼາຍແລ້ວເຂົ້າລົງຫຼອດລົມ ພີ່ນ້ອງເອີຍ ພຸ້ນນະ. ໂອ້ຍ ອັນນີ້ແຫຼະ ກິນນຳຫົວນຳເວົ້ານຳ ຢ່າໄປເຮັດ ຈື່ໄວ້. ກັດໝາກເຜັດນຳເຕັ້ນເລີຍ. ໂອ້ ຍຳໝາກເຜັດ. ເຮີ້ຍ ກິນເລີຍເດີ ຢ່າຍອມເດີ. ແຊບພີ່ນ້ອງເອີຍ. ເນື້ອອ່ອນໆ ຄັກໆ. ເອົາ ຂໍອະນຸຍາດກິນເຂົ້າກ່ອນຄັບຜົມ ມາລໍຊົມຄລິບຕໍ່ໄປເດີພີ່ນ້ອງເດີ. ຢ່າລືມຝາກກົດຕິດຕາມ ກົດໄລ ກົດແຊໄວ້ນະຄັບ. ເອົາ ເວົ້ານະແມ່ ຝາກຄວາມຂອບຄຸນ FC ເນາະ. ເອົາ ອ້າຍແສງເວົ້ານະ ຂອບຄຸນ FC ທີ່ຮັກແພງ. ຂອບຄຸນ FC ທີ່ຮັກ ແພງ. ເອົາ ຍົກມືຂຶ້ນ ນ້ອງຈັນ ຕິດຕາມ. ຂອບຄຸນ FC ນະຄັບຜົມ ທີ່ຮັກແພງຕິດຕາມເລື່ອງລາວຊີວິດລັກຕ່າງໄວຂອງແຕ່ລະຄູ່ເນາະ. ມື້ນີ້ມາຄູ່ຂອງນ້ອງຈັນກັບອ້າຍແສງເພິ່ນເດີພີ່ນ້ອງເດີ. ບ້ານດຽວກັນເນາະ ຢູ່ໃກ້ກັນກໍເລີຍ ຢູ່ໃກ້ກັນ ບ້ານມັນ ບ່າວເດດນະ ຢູ່ໃກ້ໆກັນນະຄັບ ປະມານ 10 ກິໂລ. ເຊັ່ນດຽວກັນ. ມື້ໜ້າຊິພາໄປຫາພໍ່ໃຫຍ່ນໍ. ຮູ້ຈັກຢູ່ບ້ານພໍ່ໃຫຍ່ນໍ? ຮູ້ຈັກ. ຊິໄປຫາ ຊິໃຫ້ອ້າຍແສງພາໄປຫາພໍ່ໃຫຍ່ນໍ. ຕິດຕາມໄວ້ EP ໜ້າເດີພີ່ນ້ອງເດີ. ມື້ນີ້ກໍຂໍກ່າວຄຳວ່າສຸກສະບາຍດີ. ກິນເຂົ້າແຊບ ນອນຫຼັບຝັນດີເດີ. ຂອບຄຸນຫຼາຍໆ. ສະຫວັດດີຄັບ ສະບາຍດີ. ຮັລໂຫຼ ສະຫວັດດີຄັບ ຜົມຊື່ບ່າວເດດ ນະຄອນພະນົມ ຈະຂໍນຳພາທຸກທ່ານໄປທ່ຽວຊົມ ປະເພນີວິຖີຊີວິດ ທ່ຽວເລາະໄປວັນໆ ມີເທີ ມີສັນ ສະບາຍໃຈ.